ໂອ້ ແມ່ ຂັດສົນແຮງໆ ອີ່ຫຼີໃນເຮືອນນີ້ ອີຫຍັງແມ່? ອັນຢູ່ໃດນະ? ຢູ່ເຮືອນກັບ ຈຳເປັນ ຄິດວ່າຢາກໄດ້ນີ້ ເຮືອນອັນຢູ່ໃນນີ້ແຫຼະ ກັບ ຢູ່ນີ້ ກັບເຂົ້າກິນນີ້ແຫຼະ ເຮືອນຢູ່ເຂົ້າກິນ ຈຸດໜັກມັນນະ ອື່ນກໍບໍ່ແມ່ນບໍ່ຈະໄດ້ ກໍຈະໄດ້ໝົດ. ເຄີຍອ່ອຍຢູ່ບໍ່ນີ້? ໝອດກັນເນາະ ຄືນ້ຳໝົດນີ້. ເຈົ້າເຄີຍເອົານ້ຳຖອກລົງອ່ອຍບໍ່? ເອີ ອ່ອຍກັນຈະລອຍ ເຈົ້າກໍມັນບໍ່ຂຶ້ນ. ເອີ ບໍ່ຂຶ້ນແມ່ນບໍ່? ເອີ ລູກຂ້ອຍມັນອ່ອຍນະ. ເອີ ແຕ່ວ່ານ້ຳນີ້ມີບໍ່ດຽວນີ້ເນາະ? ເບິ່ງຫາ ທັງຫຍອກທັງອ່ອຍ ກໍມັນບໍ່ຂຶ້ນນີ້ໄດ້. ໂອ້ຍ ເບົາວ່ອງໆຢູ່ແມ່ເອີຍ. ໂຍ ມັນບໍ່ໄດ້ອັນນັ້ນ ບໍ່ແມ່ນນະ ມັນຫຼຸດແລ້ວບໍ່? ເຊັກກ່ອນ ດຽວເນາະ ຢ້ານໄມບໍ່ດັງ. ໂທ້ ນ້ອຍ ເຫັນບໍ່ ສະພາບເຮືອນລາວ? ແມ່ນ. ໂອ້ ອັນນີ້ເພິ່ນຈັ່ງວ່າແບບສຸດໆ ຂອງສຸດໆນະ. ຈັ່ງໃດຈັ່ງວ່າຊັ້ນ ຄົນສະໄໝນີ້ຍຸກນີ້ນັ້ນ ໃຊ້ສັງກະສີ ໃຊ້ກະເບື້ອງ ໃຊ້ຫຍ້າແລ້ວພີ່ນ້ອງ. ແຕ່ນີ້ມັນກ້ອນໆ ຫັ້ນນະ ກ່ອນຊິໃຊ້ຫຍ້າອີກ. ອໍ ໄມ້ ໄມ້ໄດ໋ ຫຼັງຄາກະ ແຕ່ກີ້ແຕ່ກ່ອນ ນ້ອງນ້ອຍບໍ່ທັນເກີດຊະ ບໍ່ໄດ້ວ່າແຕ່ເຈົ້າ ອ້າຍຄືກັນນະ. ອ້າຍກໍບໍ່ທັນໄດ້ ເຮືອນຫຼັງໃໝ່ທີ່ຫາມາເຫັນນີ້ນະ. ໂດຍ. ໂອ້ ໂຕເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ຕອນນີ້ທາງບ່າວຕ້າເອງກໍຢືນຢູ່ບ້ານດົງ ດົງຫຍັງເກາະ ນ້ອງນ້ອຍ? ອັນນີ້ບ້ານຫຍັງເກາະແມ່? ອໍ ບ້ານດອນກອງ ບໍ່ແມ່ນບ້ານດົງເດ້ພີ່ນ້ອງ ບ້ານດອນກອງ ເມືອງອາດສະພັງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍ. ກໍມາຫາປ້າຂອງນ້ອງບຸນຕາ ພີ່ນ້ອງເນາະ. ກໍເປັນເຄສທີ່ບ່າວຈິດມາຖ່າຍມື້ວານນີ້ແຫຼະ ພີ່ນ້ອງເນາະ. ມາຖ່າຍມື້ວານນີ້ ແລະ ພໍດີເຫັນໃນຊ່ອງບ່າວຈິດ ພີ່ນ້ອງເອີຍເນາະ ແລ້ວກໍພໍດີວ່າມີທາງອ້າຍຮັກເພິ່ນສົ່ງຄລິບໄປໃຫ້ບ່າວຕ້າເບິ່ງ ພີ່ນ້ອງເນາະ. ສົ່ງຄລິບໃຫ້ບ່າວຕ້າເບິ່ງ ແລ້ວກໍ ໂອ້ຍ ສະພາບເຮືອນຊານລາວ ພີ່ນ້ອງເນາະ. ແລ້ວກໍພໍດີວ່າອ້າຍລີເຫັນແຫຼະ ແລ້ວກໍພາກັນຊັກຊວນກັນເຂົ້າມາ ພີ່ນ້ອງເນາະ. ຫຼາຍໆຊ່ອງທາງຊ່ອຍກັນລອງເບິ່ງວ່າຊັ້ນເນາະ. ແຕ່ວ່າໄດ້ມາເຫັນແລ້ວກໍ ໂອ້ ພີ່ນ້ອງເອີຍ ແມ່ນອີ່ຫຼີເນາະ ສະພາບເຮືອນຊານ ຖືວ່າສຸດໆເລີຍນະ ພີ່ນ້ອງເອີຍ. ອໍ ຝົນຕົກຝົນລິນມານີ້ ຈັກຊິຢູ່ແບບໃດເລີຍນະ ປຽກເລີຍນະ ບ່າວຕ້າວ່າເນາະ ບໍ່ມີບ່ອນໄວ້ເລີຍ. ວ່າເຮືອນນ້ອງນ້ອຍອັນນີ້ແລ້ວ ແຕ່ວ່າຍັງມີຖຽງນາຊົນຢູ່ເດ້ນ້ອງນ້ອຍເນາະ. ແຕ່ວ່າບໍ່ ໂອ້ໂຫ ອີ່ຫຼີ ຍອມຮັບ ມື້ນີ້ປວກເປັນສາຍຢູ່. ມາສາວນ້ອຍ ຂອບມຸກຂອບໃຈຫຼາຍໆ. ເອົ້າ ສະບາຍດີເນາະ ນ້ອງເພິ່ນກະມານຳ ພີ່ນ້ອງເອີຍ ມື້ນີ້ເນາະ. ຄືທາງນ້ອງບຸນຕາ ພີ່ນ້ອງເນາະ ເຮືອນເພິ່ນນະຢູ່ເທິງພຸ້ນ ພີ່ນ້ອງເນາະ. ອັນນີ້ນະເປັນເຮືອນປ້າເພິ່ນ ປ້າແທ້ໆແຫຼະ ພີ່ນ້ອງເນາະ ປ້າແທ້ໆແຫຼະ. ແລ້ວກະນ້ອງເພິ່ນວ່າ ໂອ້ຍເນາະ ເຮືອນເພິ່ນຜຸພັງແລ້ວ ຈັ່ງຊີ້ ແລ້ວກະແນະນຳ ພີ່ນ້ອງ ແນະນຳກັນມາຖ່າຍ ກໍເລີຍຊວນກັນກັບອ້າຍລີລາວມາເບິ່ງ ພີ່ນ້ອງ. ມື້ວັນສຸກກໍວ່າຊິເຂົ້າມາອີກຢູ່ ພີ່ນ້ອງເນາະ ກັບທີມງານ ແລ້ວກໍບ່າວຈິດເນາະ ກັບທີມງານເບິດທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າຜູ້ໃດຢາກນີ້ແຫຼະ ສົດຢາກຊ່ອຍໂນ່ນນີ້ນັ້ນ ກະຍິນດີເປັນສະພານບຸນໃຫ້ ພີ່ນ້ອງເນາະ. ມື້ວັນສຸກເດີ ພີ່ນ້ອງ ຊິກັບຂຶ້ນມາໃໝ່ກັບທີມງານ ພີ່ນ້ອງເນາະ. ມື້ນີ້ພາທາງອ້າຍລີລາວເຂົ້າມາເບິ່ງກ່ອນວ່າຊັ້ນເນາະ. ເຫັນແລ້ວກໍອົດສົງສານບໍ່ໄດ້ ທາງອ້າຍລາວກໍໄດ້ ໄປວ່າ ເລີຍໂທຊວນທາງອ້າຍລາວ ໄປຊະໜ້ອຍ ໄປ ເຂົ້າໄປທັກທາຍສະບາຍດີກັບທາງອ້າຍເພິ່ນກ່ອນ ຈັ່ງຂຶ້ນໄປຫາທາງແມ່ປ້າເພິ່ນເນາະ. ໂອ້ ຍັງໂຊກດີທີ່ມີໄຟຟ້າເດີ. ໂອ້ຍ ເນາະ ເອົາ ສະບາຍດີເດີເນາະ ທາງນີ້. ສະບາຍດີ. ໂດຍ ສະບາຍດີ. ໂອ້ ສະບາຍດີເດີເນາະ. ໄປຮົ່ມພີ້ຕິເນາະ ເນາະ ຝົນຕົກຟ້າລົງນີ້ເນາະ. ອໍ ໂທ້ ມັນປຽກເດ້ ປຽກເບິດເລີຍ. ເປັນຈັ່ງໃດອ້າຍ ເຫັນຄືກັນເລີຍກັບໃນຄລິບແມ່ນບໍ່? ໄດ້ເບິ່ງຄລິບນ້ອງບໍ່ຈິດເພິ່ນມື້ວານ ໄດ້ເບິ່ງຢູ່ ແບບ ແຕ່ວ່າມັນກໍສູ້ເຮົາມາເບິ່ງຕົວຈິງບໍ່ໄດ້ ຄືວ່າເຫັນ ຖືວ່າສຸດຕິ່ງເຕີບຢູ່. ນັ້ນແຫຼະ ແຕ່ວ່າບໍ່ໄດ້ວ່າແຕ່ນ້ອງນ້ອຍບໍ່ທັນເກີດ ວ່າຢອກນ້ອຍເພິ່ນ ອ້າຍກໍບໍ່ທັນເກີດຄືກັນ ວ່າລຸ້ນຫຼັງ ພໍ່ແມ່ເອົາເຮັດຫຼັງຄາໄມ້ນີ້ວ່າ ເອົາຫຼັງຄາໄມ້ມາເຮັດນີ້. ມັນກໍ ມັນຫຼັງໃຫຍ່ຄັກຢູ່ ແຕ່ວ່າບໍ່ມີຫຼັງຄາ. ສະເວົ້າວ່າຊິຕົກແຕ່ງໃໝ່ກໍແມ່ນຮື້ເບິດນະພີ່ນ້ອງເນາະ ມັນປວກກິນປວກກັດເບິດແຫຼະ. ແມ່ນ ເຫັນ ໄດ້ ກໍພໍໄດ້ຢູ່ ຖູໆໄຖໆ ແມ່ນໆ ແຕ່ວ່າສ້ອມແຊມໃໝ່ກໍຕ້ອງແບບ ບໍ່ຕ້າວ່າເອົາແບບ ຈັກຊິວ່າຈັ່ງໃດ ຈະໄປຕີໃສ່ໂລດ ມັນແບບ ໂອ້ຍ ເປັນຄຸວ່າ ມັນຕ້ອງໄດ້ຮື້ຫັ້ນນະ. ຜູ້ທີ່ຂຶ້ນກໍບໍ່ກ້າ. ແມ່ນໆ ອັນນີ້ບໍ່ແມ່ນວ່າສັ່ງໃຫ້ລາວຮື້ເດ້ພີ່ນ້ອງ ແຕ່ສົມມຸດຫັ້ນນະ ແຕ່ຄືໄດ້ເຫັນໃນຄລິບບ່າວຈິດວ່າ ໂອ້ຍ ຖ້າເປັນອັນນັ້ນອີ່ຫຼີ ປຸກກະທ່ອມຢູ່ກ່ອນຫັ້ນນະ ປຸກກະທ່ອມຢູ່ ຖ້າວ່າແບບຊິຮື້ອີ່ຫຼີຊີ້ນະ ແບບປຸກລົງມາໃຫ້ມັນນ້ອຍກະທັດຮັດ ໃຫ້ມັນແໜ້ນໜາກວ່າເກົ່າຊີ້ນະ. ປຸກໃໝ່ຊະ ກໍໃສ່ຢູ່ທີ່ຢູ່ລຸ່ມ. ດິນລາວບໍ່ນີ້ກະ? ກໍແມ່ນສວນ. ອໍ ອັນນີ້ກໍສວນລາວຕິ? ອໍ ຫັ້ນເດ ບໍ່ ອັນນີ້ມັນກໍຢູ່ບໍ່ໄດ້ອີ່ຫຼີເດ້ ຖ້າວ່າເອົາຕາມຄວາມຈິງອີ່ຫຼີກໍໄດ້. ໄດ້ກໍປຽກ. ມື້ຄືນນີ້ກໍປຽກເບິດຊ້ຳບໍ່ຈັກ. ໂອ້ຍເນາະ ລຳບາກຢູ່. ແຕ່ວ່າເນື້ອທີ່ລາວກໍຍັງໄດ້ຢູ່ພີ່ນ້ອງເອີຍເນາະ ປຸກໆ ໄປຫັ້ນໄປຫັ້ນ ລ້ຽວຂຶ້ນໄປນີ້ ນີ້ ເຮັດແບບນັ້ນແບບນັ້ນ ຈະຊູມເບິ່ງນຳແບບ ເນາະ ຊ່ຳນັ້ນນະ ປະມານ 5-6 ແມັດນີ້ນະພີ່ນ້ອງເນາະ. ຊ່ຳຖຽງນ້ອງນ້ອຍນີ້ນະ. ຊ່ຳນັ້ນແຫຼະ ສັງກະສີກະ ມັນກະນີ້ແນ່ ໂທ ຊິໄປຕົກແຕ່ງເບິດນີ້ກໍບໍ່ແມ່ນງ່າຍເດ້ນີ້ ຫຼາຍຢູ່ ສີເບິດເປັນຮ້ອຍນີ້ນະ. ໃຫຍ່ອີ່ຫຼີ. ໃຫຍ່ແຫຼະ ອັນນີ້ມັນບໍ່ແມ່ນ 8 ແມັດພຸ້ນຈັກ ໄມ້ຕິໄປນີ້ ແຕ່ວ່າ 8 ຄູນ 8 ພຸ້ນຈັກ ກວ້າງຊະ. ອຸ້ຍ ໄປ ຖ້າຈັ່ງຊັ້ນ ດຽວເຮົາຊິຂຶ້ນໄປທາງເຮືອນກ່ອນເດີ. ໂດຍ ໃຫ້ນ້ອງເພິ່ນພາຂຶ້ນໄປ. ໂດຍ ໄປ ຊັ້ນນະ ໄປນຳບໍ່ນ້ອຍ? ຂຶ້ນນຳບໍ່? ມາຊັ້ນ ແຫກສ່ຽວໃຫ້ເລີຍນີ້. ມື້ອື່ນເອົາໄກ່ມາຕົ້ມເດີ. ໄປ ພາກັນຂຶ້ນໄປກ່ອນ ດຽວຂຶ້ນໄປນຳຫຼັງ. ໂອ້ ເນາະ ຖືວ່າແບບ ໂອ້ ສຸດໆ ສຸດໆ ລະ ສຸດໆ ລະ ພີ່ນ້ອງເອີຍ. ອໍ ມີແຕ່ປ່າ ປ່າຢ່າງດຽວນະພີ່ນ້ອງ. ໂອ້ຍ ໂອ້ ບາດນີ້ຕາກຫຍັງເນາະບາດນີ້. ໂອ້ ເຫັດຫູໜູ. ປົບແດດບໍ່ຕູ້? ປົບແດດເລີຍ. ປາດ ປາດທີ່ສອຍຄຳມັນໃຊ້ໃຫຍ່ແທ້ນີ້ ເຫຼືອງອາມລາມຢູ່ນີ້ ທີ່ສອຍຄຳນີ້ ຂອງແທ້ຫຼືຂອງປອມນີ້? ໂອ້ ໂຕ ບໍ່ທັນຄ່ຳກໍດາວເຕັມຢູ່ເນາະ. ນັ່ງນີ້ແຫຼະຊະ. ບໍ່ ນັ່ງໂລດເຈົ້ານັ້ນ. ເຂົ້າໄປນັ່ງໃນເລີຍ ເປັນຫຍັງຖາມເອງ? ຫື? ໄດ້ບໍ່? ໄດ້. ເຈົ້າໄດ້ບໍ່? ໄດ້ບໍ່? ເຂົ້າໄປໄດ້ບໍ່? ໄດ້ນັ້ນແຫຼະ. ທຳໄດ້ແຫຼະ ນີ້ນະ ເຂົ້າໄປນັ່ງບ່ອນມັນກວ້າງນີ້ຈ້ະ. ໄປຈ້ະ ພາລູກພາຫຼານເຂົ້າໄປແຫຼະ. ມັນບໍ່ໄດ້ດອກຕິ? ໂອ້ຍ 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 ເປັນຫຍັງ? ເປັນວິນບໍ່? ຮະ? ມັນຈະລົ້ມນີ້ແຫຼະ. ໂອ້ຍ ຕົກໃຈເລີຍ ເນາະ. ໄປ ເຂົ້າໄປລະ. ໄປ ເຂົ້າໄປໜ້ອຍ. ປົບແດດໄດ໋ພີ່ນ້ອງເນາະ. ໂອ້ຍ ກະດຽວເປັນວິນເປັນຫຍັງ. ເອົາ ໄດ້ລະບາດນີ້. ຫ້ອງໜ້ອຍໜຶ່ງກໍບໍ່ໄດ້ເດ້ ມັນຈະລົ້ມນະ. ເອົາ ຂໍອະນຸຍາດເດີເນາະ. ອໍ ມື້ຄືນນີ້ບໍ່ໄດ້ປຽກບໍ່? ເປັນຫຍັງວ່າ ໂທບໍ່ເອີ້ນ ຍັງໄດ້ນອນເຊັດເອົາເລີຍເນາະ. ນີ້ແມ ອັນ ຫຍັບມາເຊິ່ງນີ້ ມັນຈັ່ງເຫັນ. ນ້ອງນ້ອຍກໍນັ່ງບົນນີ້. ເອີ ນັ້ນລະ. ເຫື່ອໂພດໂພລີເນາະ ຄົນມັກເຫື່ອແດ່ນະ ນ້ອງນ້ອຍນີ້. ເພິ່ນສຸຂະພາບແຂງແຮງບໍ່ນ້ອຍ? ເພິ່ນເວົ້າເຫື່ອອອກຫຼາຍ. ບໍ່ຮູ້ ບໍ່ຮູ້ຄືກັນ. ເອົ້າເນາະ ຂະໜາດຈຶ່ງປຶງຢູ່ກະ. ຮ້ອນ. ເບິ່ງ ຂໍອະນຸຍາດ ໜີບໄມກ່ອນ. ເຈົ້າຊື່ຫຍັງເກາະ? ຊຸ. ຊຸ ອັນ ແມ່ຊຸ ອັນຫັງກະໂຕຊື່ນະ ສາວຊຸ. ໂອ້ ສາວຊຸ. ຊຸ ຊໍຊູເດ້ເນາະ. ຊຸ ຊຸ ຊຸ. ສະຫຼະອຸ ຊຸ. ຊໍຊ້າງ. ບໍ່ ຊໍເສືອ ຊໍເສືອ ແມ່ຊູ. ນັ້ນແຫຼະ ອັນເຈົ້າເວົ້າ ແມ່ຊູ ແນວນີ້ບໍ່ຈັກ ແນວໃດກໍຢ່າມັນວະ. ມັນເຮັດຫຍັງຊື່ຂ້ອຍ. ບັດຖ້າພໍ່ເດ້ຊະ ປະຕູນັ້ນໄປທາງໃດ? ບໍ່ມີ ປະເລີຍ ປະດຽວເລີຍ. ສະແດງເປັນແມ່ຮ້າງບໍ່? ປະດົນແຫຼະ. ເປັນຈັ່ງໃດຄືປະຕູ້? ໂອ້ຍ ລູກຂ້ອຍໄລ່ໜີ ເອົ້າ ໜີ ມັນບໍ່ຖືກດຽວນັ້ນແຫຼະ. ໂອ້ ໄລ່ພໍ່ໜີເລີຍ. ພໍ່ຄິງໆນີ້ບໍ່? ພໍ່ນ້າ. ອໍ ເຂົາພໍ່ຄິງ ເພິ່ນກໍບໍ່ປານໃດນະມາ. ເຂົ້າໃຈແລ້ວ ເພິ່ນກໍບໍ່ຢ້ານປານໃດນະມາ. ອັນນີ້ລູກນ້າ ລູກຂ້ອຍ ບໍ່ແມ່ນລູກເພິ່ນ. ເພິ່ນໄດ້ຫຼາຍພໍ່ ໄດ້ຫຼາຍຄົນລູກກະ. ສາມສີ່ພໍ່ກໍໄດ້ສາມສີ່ລູກ. ເຈົ້າຫັ້ນນະ ໄດ້ຈັກຜົວກັນແທ້? ສີ່ ສີ່ຜົວ. ໂອ້ ບັດນີ້ແຕ່ລະຄົນມີລູກຈັກ? ໄດ້ຄູ່ຄົນລູກນະ ໄດ້ພຸ້ນລະຄົນຕາຍ. ຜູ້ໜຶ່ງນະ ອັນຕາຍນຳ. ແລ້ວກາຍກໍຫາລະປະ ແລ້ວກໍລູກຜູ້ໜຶ່ງນະຕາຍ. ນັ້ນແຫຼະ. ຮ້ອນບໍ່ນ້ອຍ? ຍັງຊາມ. ໄດ້ບໍ່ ຫຼືວ່າຊິລົງຂ້າງລ່າງບໍ່? ໄດ້ບໍ່? ອົດໄດ້ບໍ່? ໄດ້ກໍໄດ້. ໂອ້ ບັດແນມເບິ່ງເຫື່ອເພິ່ນນີ້ອອກຫຼາຍອີ່ຫຼີ ເພິ່ນບໍ່ໄດ້ຄ່ອຍມີ. ດຽວມັນຈະໜາມັນ ເພາະ ອາຍຸເຈົ້າຈັກປີເກາະ? ກໍບໍ່ຈັກອາຍຸນະ. ບໍ່ຈັກຊ້ຳ. ເຈົ້າຮູ້ບໍ່? ປະມານ 50 ປາຍ. ປະມານ 50 ປາຍ. ດຽວເບິ່ງກ່ອນນະຕິ ປາຍ. ບັດລູກຊາຍສອງຄົນນະ ເພິ່ນໄປໃສຊັ້ນ? ຈັກ ຢູ່ນຳໝູ່ກາງບ້ານນັ້ນແຫຼະ. ຢູ່ໃນກາງບ້ານ. ເຫັນບໍ່ເຈົ້າ ເພິ່ນຜູ້ຫຼົງມັນກໍວາງໃດນີ້ນະ ມື້ເຈົ້າຊິຂຶ້ນ ບໍ່ທັນເຫັນ. ຈັກໄປທາງໃດ. ຢ້ານເພິ່ນແຫຼະເນາະ. ເຫັນຢູ່ໃນຄລິບບ່າວຈິດເພິ່ນນະ. ເພິ່ນຖ່າຍເອົາແລ້ວບໍ່? ເພິ່ນຈິງດຽວຫຼົງກໍວ່າແມ່ນເດີ ຢູ່ກະໄດຫັ້ນນະ. ເພິ່ນກໍມາຢາມມື້ນີ້ ອັນນັ້ນນະ. ແລ້ວຈັ່ງໃດ ເຂົ້ານ້ຳຈ້ຳປາເດ້ຊັ້ນ? ບໍ່ມີຫຍັງວ່າ ອັນນີ້ກໍລູກເອົາມາເຮີມື້ນີ້ນັ້ນແຫຼະ. ນີ້ນະ ໝົດແຕ່ເດີນຊາມຜູ້ ເຂົາແປດຊອບ ສີ່ຄົນກິນຫຍັງວ່າ. ບໍ່ໄດ້ເຮັດນາບໍ່? ຂ້ອຍເຮັດບໍ່ໄດ້ຫຍັງວ່າ ຂ້ອຍໄປຍ່າງກໍບໍ່ໄດ້ ຍ່າງບໍ່ຮອດ. ນີ້ ເຈົ້າເປັນພະຍາດຫຍັງຢູ່ບໍ່ນີ້? ຄົບໝົດ. ບໍ່ ແນມເບິ່ງຄືຢາກເຫຼືອງໆຫັ້ນນະ. ຫຍັງວ່າແລະ ແບບ ທັງໄຂ້ທັງຄົບໝົດ. ສາມມື້ດີສີ່ມື້ໄຂ້. ລາວ ມັນທຸກມັນຍາກ ເບິ່ງລາວກໍບໍ່ຄ່ອຍແຂງແຮງປານໃດ. ແລະຍ່າງກໍ ມີໂລກປະຈຳຕົວຫຍັງບໍ່? ຍ່າງກໍບໍ່ໄດ້. ມີບໍ່? ໂລກຫຍັງ? ແບບຄັດຄີນຫັ້ນນະ ບໍ່ແມ່ນວ່າເປັນໄດ້ເກີດ. ຮະ? ບໍ່ແມ່ນເປັນໄດ້ເກີດໃນໂລກ ແບບຄັດຄີນແຮງຄາຫັ້ນນະ ແລ້ວກໍ ແລ້ວມັນຍ່າງບໍ່ໄດ້ ມັນອ່ອນຂະໜອງເຮົາໂລດ. ເປັນໂລກ ຕົກແຕ່ກ້າມເນື້ອອ່ອນແຮງນີ້ ແບບຍ່າງຢາກລົ້ມຢາກຫຍັງນີ້. ໂອ້ ຈະພໍພວກຕົກໃຈເບິດພີ່ນ້ອງ. ກໍບໍ່ ຂອງໃໝ່ຂອງຫຍັງໄດ້ໜຶ່ງກໍມີແຕ່ຈະລົ້ມໂລດຂ້ອຍນະ. ອັນຫັ້ນ ຕົກແຕ່ລຸກແຕ່ໄຂ້ນີ້ແຮງເຕັກ ແຕ່ເກົ່າແຮງເຕັກບໍ່ມີແຮງເລີຍ ຫວ່າງໄຂ້ຫວ່າງໃດນີ້ນະ ບໍ່ມີແຮງເລີຍ. ບັດເປັນນ້ຳເປັນໃນໄດ້ໃຊ້ໃຊ້ນີ້? ເອົ້າ ກໍໃຊ້ອັນນັ້ນແຫຼະ. ເຮົາພາກັນເຂົ້າມາເຕົາອົບແລ້ວເນາະ. ຮ້ອນແລ້ວເດ້ຕິ ເນາະ ເລີ່ມຮ້ອນແລ້ວເດ້ນີ້. ໂອ້ຍ ປົບແລ້ວເຮີ້ຍເນາະ. ໂອ້ ມີນັ້ນ ບໍ່ມີຜ້າ ບໍ່ມີຫຍັງ ນີ້ກໍຮ້ອນຄືເກົ່າ. ອອກໄປຊົນແບບຢູ່ນີ້ໂລ່ງກວ່າໄດ້ເນາະ. ໂອ້ຍ ແຕ່ມັນຮ້ອນປານໃດດອກ ມັນບໍ່ມີຜ້າຢູ່. ອັນນີ້ບ່ອນນອນເຈົ້າບໍ່ນີ້? ສະແດງວ່າພໍຢູ່ແຕ່ນຳນີ້ແລ້ວກະປຽກເບິດນະມື້ຄືນນີ້ເນາະ. ນ້ອຍບໍ່ເບິດນະ. ມັນລົມເຊ ແລ້ວກໍເປັດອອກມາແລ້ວ. ພີ່ນ້ອງເອີຍ ສອງບ່ອນຍ້າຍແລ້ວ ສາມບ່ອນຍ້າຍ ຮ້ອນເລີຍ. ແອທຳມະຊາດເອົາໄວ້ເນາະຕູ້ເນາະ. ໂອ້ ໂອ້ ນີ້ເຂົ້າລູກຊາຍມາບໍ່? ໂອ້ ເພິ່ນເອົາມາມື້ນີ້. ແບບຢ້ານວ່າໄປເຮັດນານຳຫຼານນຳຫຍັງ ໄປບໍ່ໄດ້ ໄປບໍ່ໄດ້ ໄປບໍ່ໄດ້ເລີຍ ໄປບໍ່ໄດ້ເລີຍ. ສະແດງວ່າເຂົ້ານ້ຳຈ້ຳປາກໍພໍໄດ້ລູກໄດ້ຫຼານນຳມາສົ່ງແມ່ນບໍ່? ເຮົາຂໍກິນຕາມບ້ານຕາມເມືອງນີ້ແລ້ວ ສົ່ງມາຍື່ນ ຂໍໄປເນາະ ມີຫຍັງກໍແລກໄປ. ມັນຄ່ອຍຊິເທື່ອແບບດີກັນເດ້ ຕ່າງຄົນຕ່າງບໍ່ມີນະ ເຈົ້າກໍເຮັດໄຮ່ເນາະ ເຈົ້ານາເດ້ຊະເນາະ ຫຼາຍບໍ່? ເຮັດຫຼາຍບໍ່ນາ? ບໍ່ ບໍ່ຫຼາຍ. ນາກໍອອດຕາດຽວ ປີໜຶ່ງໄດ້ຈັກສອບນາເຈົ້າ? ອັນຄັນດີບໍ່ດີ 50 50 ບັດນີ້ຫຼາຍຄົນບັດນີ້ ຫຼາຍຄົນກິນເນາະ ລົດ ແລ້ວທາງແມ່ຕູ້ລາວບັດເປັນໂລກກ້າມເນື້ອອ່ອນແຮງ ແລ້ວກະຂາດສານອາຫານແດ່ ລາວເຫຼືອງໄດ໋ ຄົບເນາະ ຍັງວ່າ ລາວເຫຼືອງ ຄົບໝົດຍັງວ່າ. ເຈົ້າວ່າມື້ຂ້ອຍໄຂ້ວ່າງໃດນີ້ ເຈົ້າວ່າຈັ່ງໃດແລ້ວວ່າ ຈັກລອດຈັກບໍ່ລອດວ່າ ອ້າວ ບໍ່ລອດກໍຄວາມ ເຈົ້າວ່າ ເປັນໄຂ້ບໍ່? ສາມມື້ດີສີ່ມື້ໄຂ້ຍັງວ່າ. ໄຂ້ ເອົາ ຢ່າເລື່ອງເປັນໄຂ້ ມາເລື່ອງເຮືອນນີ້ກ່ອນພີ່ນ້ອງ ບຸກໄດ້ຈັກປີແລ້ວຕູ້ນີ້? ໂຍ ແຕ່ຂ້ອຍຍັງຊາວຜູ້ເຮືອນອັນນີ້ນະ. ອັນລູກຂ້ອຍ ອັນຜູ້ອັນເອົາເຂົ້າມານີ້ກໍ ອັນເກີດແຫຼະ ມັນຍັງນ້ອຍ ຜູ້ເກີດອັນນີ້ນະ. ແຕ່ວ່າລຸ້ນຊຸມເຮົາບໍ່ທັນເກີດນະນ້ອງໆເນາະ ມັນເກີດແລ້ວ ອັນຫຼັງຄາເປັນຈັ່ງຊີ້ນີ້ ລີ ຕັ້ງແຕ່ແມ່ຂ້ອຍບໍ່ທັນເອົາຜົວ ພຸ້ນນະ ອັນນີ້ນະ ແຕ່ກ່ອນແມ່ເຈົ້າກໍຢູ່ນີ້ບໍ່? ອ້າວ ກໍຢູ່ນີ້ແຫຼະ ກໍເຈົ້າ ຄືແມ່ຂອງເຈົ້າເປັນນ້ອງ ເປັນນ້ອງລາວແທ້ໆເລີຍ. ຂ້ອຍນະເປັນເອື້ອຍກົກ. ເຈົ້າເປັນເອື້ອຍກົກ. ກໍສະແດງວ່າລາວນີ້ອາຍຸປະມານ 50 ປາຍເນາະ ພຸ້ນນະເນາະ ແມ່ເຈົ້ານີ້ກໍປະມານ 4 ເນາະ. 48. 48 ປີ ພີ່ນ້ອງ. ອັນນີ້ຫຼານຜູ້ນີ້ ໃສແມ່ເຈົ້າໄປໃສນີ້? ຫື? ບໍ່ແມ່ ໄປໃສ? ແມ່ໄປໃສ? ແມ່ໄປໄຖປາ. ໂອ້ຍ ບັດຍາມເພິ່ນຢາກເວົ້າກໍເວົ້າ ແມ່ນໄດ້ບໍ່ມາ ຈັກປີກ່ອນນີ້? ອັນ 4 ປີ. ໄປໃສເກາະ? ເວົ້າຖາມແມ່ໂຕ ບໍ່ແມ່ນຖາມຍ່າ. ແມ່ ແມ່ໂຕໄປໃສເນາະ? ແມ່ເອງໄປທຳງານ. ເນາະ ພີ່ນ້ອງເອີຍເນາະ ດຽວຊິບອກກ່ອນ ນ້ອງນ້ອຍເພິ່ນຊິວ່າ ນ້ອງເພິ່ນຄືເວົ້າຈັ່ງຊີ້ນະ. ອາໂລບ້ານນ້ອງເພິ່ນນີ້ແມ່ນເອງ ໂຕເຕງເນາະ. ອາໂລບ້ານນ້ອງນ້ອຍນີ້ກູມຶງ ພີ່ນ້ອງເອີຍ. ອັນນີ້ໄດ໋ ແມ່ນ ເວົ້າກັບພໍ່ກັບແມ່ ເວົ້າກັບອີ່ຫຍັງໝູ່ນີ້ເນາະ. ແລ້ວກໍກູມຶງນີ້ບໍ່ແມ່ນຄຳຫຍາບເດ້ ບໍ່ແມ່ນຄຳຫຍາບສຳລັບໝູ່ບ້ານເພິ່ນ ແບບຮັກແພງ ຮັກແພງກັນເອງ. ນີ້ຄື ນີ້ໂຕເຕງ ນີ້ໂຕເຕງ ຄືເຈົ້າຂ້ອຍຊີ້ນະ. ແລະໂຕ ແລ້ວກໍເອງ. ບໍ່ແມ່ນວ່າ ເຮີ້ຍ ເດັກນ້ອຍຄືເວົ້າແຂງແທ້ຊີ້ນະ. ເພາະວ່າແຕ່ລະທ້ອງຖິ່ນບໍ່ຄືກັນໄດ໋ພີ່ນ້ອງເນາະ ຕ້ອງທຳຄວາມຮູ້ຈັກກັບທ້ອງຖິ່ນບ້ານເພິ່ນກ່ອນ. ບັດຄືທາງບ້ານອ້າຍນີ້ ເຈົ້າຂ້ອຍ ເຈົ້າຂ້ອຍ ຖ້າໂຕເຕງນີ້ ໂທ້ ໄດ້ເດ້ ແລ້ວກໍມຶງກູນີ້ນະ ໂອ້ ໂຕເປັນໃຜວະ ໂລດແຫຼະ. ໂອ້ຍ ອັນນີ້ສົມມຸດວ່າເຈົ້ານີ້ມາເປັນເຂີຍຢູ່ພີ້ ເຂົາກໍເອີ້ນມຶງກູໂລດໄດ໋. ບ່ອນອື່ນພຸ້ນນະ ອັນບ່ອນຄືທັດຊື່ຂອງເຈົ້າຂອງຂ້ອຍນັ້ນແຫຼ້ວ. ກໍແບບຮັກແພງໄດ໋ເນາະ ຮັກແພງຄືວ່າແບບກັນເອງນະ ມຶງກູນີ້ຊີ້ນະ. ເຂົ້າໃຈຢູ່ພີ່ນ້ອງ ຮີດຄອງບ້ານແຕ່ລະບ້ານບໍ່ຄືກັນ. ບໍ່ຄື. ແມ່ນອີ່ຫຼີບໍ່ແມ່ ເພິ່ນວ່າສາວຜູ້ໄທດ່າມ່ວນ? ຈັກແລ້ວເນາະ. ດ່າມັນກໍບໍ່ມ່ວນນັ້ນແຫຼະ ເນາະ ອ້າຍວ່າບໍ່ປານໃດແຫຼະ ອ້າຍວ່າ ກໍເລີຍຖາມບ່າວຫວດ ລາວວ່າເປັນຈັ່ງໃດວ່າຊັ້ນ ເມຍດ່າ ລາວວ່າ ໂອ້ຍ ກໍຄືກັນຢູ່ໄດ໋ ລາວວ່າ. ແສບຫູຢູ່ລາວ. ແສບຫູຢູ່ລາວວ່າ. ຢາກໃຫ້ນ້ອງເພິ່ນໄດ້ເວົ້າກ່ອນເນາະ. ເຫັນວ່າລາວນັ່ງວິບູວິບິວຢູ່ ວ່າລາວໃສ່ມັນນີ້ໂຢ. ໂອ້ຍ ພໍແລ້ວວ່າໄດ້. ດ່າມັນກໍໄປໝົດທຸກຄົນແລ້ວ ດ່າ ເວົ້າຫຍອກດອກພີ່ນ້ອງເນາະ ພໍໄດ້ຍິ້ມໄດ້ຫົວ. ແມ່ ຂັດສົນແຮງໆອີ່ຫຼີໃນເຮືອນນີ້ ອີ່ຫຍັງແມ່? ອັນຢູ່ໃດນະ? ໂຢ ເຮືອນກັບ ຈຳເປັນ ຄິດວ່າຢາກໄດ້ນີ້ ເຮືອນອັນຢູ່ໃນນີ້ແຫຼະ ກັບ ຢູ່ນີ້ ກັບເຂົ້າກິນນີ້ແຫຼ້ວ. ເຮືອນຢູ່ເຂົ້າກິນ ຈຸດໜັກມັນນະ ອື່ນກໍບໍ່ແມ່ນບໍ່ຈະໄດ້ ກໍຈະໄດ້ໝົດຢູ່. ແຕ່ວ່າ ຊົນເບົາ ແຕ່ວ່າໂຕນີ້ນີ້ ໂຕທີ່ຊຸກຫົວນອນເຮົາເນາະ. ຂໍອະນຸຍາດນະພີ່ນ້ອງ ໂຕທີ່ຊົນທີ່ເຊົາເຮົາ. ຄືເຂົ້ານີ້ກໍຕ້ອງໄດ້ກິນຄູ່ຂ້າວຄູ່ມື້ເນາະ. ນັ້ນແຫຼະ ຈຶ່ງເວົ້າ. ດຽວກໍບໍ່ໄດ້ກິນກໍບໍ່ແລ້ວຢູ່ ກໍໄຄແດ່ເຮົາຊື້ໄດ້ເລັກກໍມັນພໍກິນ. ກິນເຖິງແດ່. ເຂົານີ້ເດ້ ນີ້ໝົດ ນີ້ໝົດ. ພັດນະຄຳພັດແພງ. ບໍ່ມີຜູ້ສົ່ງຜູ້ຍື່ນເລີຍບໍ່ລູກ? ຄອບຄົວໃຜຄອບຄົວມັນເນາະ ແລ້ວກໍໄປໃຜໄປມັນ. ກໍບໍ່ພໍແບບວ່າບໍ່ມີໃຜລື່ນໃຜພໍລຶກນະ. ບໍ່ມີ. ຄັນຊິໃຫ້ລາວໄປເຮັດໄຮ່ເຮັດນາ ກໍແມ້ກະທັ່ງຄອງກະໂຕຕົວເອງກໍຍັງແບບຊິບໍ່ໄຫວແລ້ວນະ. ໄປບໍ່ໄດ້ ໂຊຊັກໂຊເຊແລ້ວລາວວ່າ. ມັນເຮັດບໍ່ໄດ້. ໃຜຈະຫາບນ້ຳມາໃຫ້? ເອົາໄປຫາບຫຍັງວ່າ ເອົາໂດນຖອດທັງບາດານກິນຄູ່ມື້ນີ້ນະ. ຫາບເອງນີ້? ນ້ຳໃດ? ນ້ຳໃດ ໄດ້ເອົານັ້ນນະ. ກໍດຽວວ່າຫາບນ້ຳເອງ. ໂອ້ ວ່າຍ່າງກໍຍັງຊິນີ້ແຫຼະ ໄປຫາບນ້ຳບໍ່ໄດ້ຕິ. ໄປບໍ່ໄດ້ຫຍັງວະ. ໝາກຕຳລິງ ຫຼືວ່າໝາກຕຳລຶງ. ລຶງກໍໄດ້ ລິງກໍໄດ້ ເອົາແຕ່ຄົນຊິເວົ້າ. ໝາກຖົ່ວເພິ່ນກໍປູກຢູ່ປາຍໄມ້ ໂອ້ຍ ເອົາໄປກິນໄດ້ເນາະ. ແມ່ນເອົາ ແມ່ນເອົາ ຂີ້ລັກຍາກແລ້ວດຽວນີ້. ເອົາ ຢູ່ບໍ່ເທິງກໍແມ່ນເອົາ. ແມ່ນເອົາເນາະ. ເສື້ອຜ້າໜ້າແພກໍມີເທົ່ານີ້ເນາະແມ່ເນາະ. ເວົ້າແລ້ວກໍເຮົາມີເຄື່ອງຢູ່ ພະອາຈານເພິ່ນເອົາມາແຕ່ໄທ ແຕ່ວ່າໄດ້ມາມື້ອື່ນ ດຽວຊິເອົາມາຕ້ອນເດີ. ແຕ່ກໍຢ່າວ່າຊັ້ນວ່າຊີ້ເດີລະ ແຕ່ຈັກມັນເປັນແນວໃດແຫຼະ ແຕ່ລະກະສອບເຮົາກໍບໍ່ຈັກຄືກັນ. ດຽວຊິເອົາມາໃຫ້ເຈົ້າເລືອກເອົາລອງເບິ່ງ ຕົວໃດນຸ່ງໄດ້ກໍນຸ່ງ ຕົວໃດນຸ່ງບໍ່ໄດ້ກໍໃຫ້ຄົນອື່ນ. ມີຫຼາຍຢູ່. ມີຫຼາຍຢູ່. ກະນ້ອງເພິ່ນກະຈະວ່າຕົວໃດນຸ່ງໄດ້ກະເລືອກເບິ່ງເນາະ. ແບບພະອາຈານເພິ່ນມາແຕ່ສາລະຄາມ ເພິ່ນມາແຕ່ຝັ່ງໄທ ແລ້ວເພິ່ນເອົາມາຫຼາຍໆ ເປັນກະສອບກະສອບ ເພິ່ນເອົາມາປະໄວ້ໃຫ້ກັບຜູ້ທີ່ວ່າແບບເພິ່ນຂາດເຂີນເລື່ອງເສື້ອຜ້າໜ້າແພຊີ້ນະ. ກະມີໃໝ່ແດ່ເກົ່ານຳຫັ້ນແຫຼະເພິ່ນ. ແມ່ນຫັ້ນແຫຼະ. ດຽວຊິເອົາມາໃຫ້ເລືອກ. ມື້ອື່ນນ້ອງເພິ່ນບໍ່ໄດ້ໄປໃສບໍ່? ເຈົ້າບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ເປັນສາວເຝົ້າເຮືອນນະເນາະ. ໂອ້ຍ ຄືບໍ່ໄປນຳແມ່ ໄປຫາເງິນຊ່ອຍກັນ? ແມ່ບໍ່ໃຫ້ໄປ. ແມ່ບໍ່ໃຫ້ໄປ. ກໍບອກເພິ່ນວ່າເຮົາຊິໄປຫາເງິນຊ່ອຍວ່າຊັ້ນ ເພິ່ນກໍໃຫ້ໄປແຫຼະ. ເອງກໍໄປນຳ ໄປນຳ ແມ່ກໍບໍ່ໃຫ້ໄປ. ບໍ່ໄປຕິ. ຢາກໄປນຳຢູ່ເນາະ. ຄິດຮອດຢູ່ບໍ່ແມ່? ແຕ່ວ່າບໍ່ຄິດຮອດ. ບໍ່ໄປແຫຼະ. ບໍ່ນະ ມື້ນັ້ນເຫັນໄຫ້ນຳແມ່ຢູ່. ຄິດຮອດ. ມາກໍບໍ່ຄິດຮອດອີກ. ໃຜຈະໄຫ້ແລ່ນນຳແມ່ມື້ນັ້ນ? ຮະ? ບໍ່ນະ ອ້າຍວ່າເຈົ້ານີ້ແຫຼະໄຫ້ແລ່ນນຳແມ່ມື້ນັ້ນ. ໂອ້ຍ ຢາກໄປນຳແມ່ວ່າຊັ້ນ. ເຈ້ ແມ່ນແລ້ວ ຈຳທັນແລ້ວບາດນີ້. ແມ່ນບໍ່? ຊື່ຫຍັງເກາະ? ຊື່ຫຍັງເກາະຊັ້ນ? ຫຶ? ບໍ່ດູ ຊື່ຫຍັງ? ຊື່ຫຍັງ? ອ້າວ ຊື່ຜູ້ກິນ ຊື່ຂະໜົມ. ບໍ່ແມ່ນ ບໍ່ແມ່ນ. ຊື່ນະ ຊື່ໂຕຄົນຮ້ອງນະ ຮ້ອງແນວໃດ? ຊື່ພຸດ. ຊື່ພຸດ. ໂອ້ ສາວພຸດ. ໂອ້ ວັນຈັນກັບວັນຄານເດ້ ໄປໃສແຫຼະ? ຫຶ? ມັນຍັງບໍ່ໄດ້ຕິ? ຈັນກັບຄານຍັງບໍ່ທັນມາບໍ່? ຍັງບໍ່ທັນນີ້ເນາະ. ລັດພຸດເລີຍ ລັດພຸດເລີຍນີ້. ມີລູກຜູ້ດຽວບໍ່ນີ້? ເພິ່ນຜູ້ດຽວ. ເນາະ ວ່າຊິໃສ່ຊື່ລູກ ຈັນ ຄານ ພຸດ ພະຫັດ ສຸກ ເສົາ ອາທິດ ພີ່ນ້ອງເນາະ. ມັນຊິບໍ່ໄດ້ຫຼາຍຄົນປານນັ້ນເດ້ເນາະເຮີ້ຍ. ໂຢ ມັນງ່າຍນະ ຫຼືວ່າບັກໜຶ່ງ ອີສອງ ອີສາມ ບັກສີ່ ຊີ້ນະ ຈື່ງ່າຍເດ້ເນາະ. ພີ່ນ້ອງເອີຍເນາະ ງູມາເລື່ອງແມ່ເພິ່ນກ່ອນ ກໍຄືແມ່ລາວເວົ້າຫັ້ນແຫຼະ ພີ່ນ້ອງເອີຍ. ຖ້າວ່າມີຜູ້ຢາກຊົດຢາກຊ່ອຍ ພີ່ນ້ອງເນາະ ໃນສິ່ງທີ່ແມ່ລາວຈຳເປັນອີ່ຫຼີ ກໍຄືທີ່ພັກທີ່ເຊົາ ແລ້ວກໍເຂົ້ານ້ຳຈ້ຳປາ ພີ່ນ້ອງ. ນ້ຳສ້າງມີແລ້ວ ໄຟຟ້າມີແລ້ວ. ມີກໍມາຕາຍເລີຍໄດ໋ ນ້ຳບໍ່ຂຶ້ນເລີຍໄດ໋ນະ. ເອົາ ໝູ່ນີ້ນະ ບໍ່ມີເງິນແປງນັ້ນແຫຼະ. ເທົ່າໃດນະແມ່ ແປງໃດ? ໂຢ ອັນຊ່າງເຂົາຈະແປງນະ 300,000 ກໍບໍ່ມີເງິນ 300,000 ນະ. ບໍ່ ເອົາແບບຊົວເລີຍ ເອົາແບບຊ່າງເພິ່ນຢາກແປງໃຫ້ນະ ເພິ່ນຢາກໄດ້ນຳເທົ່າໃດ? ເອົາແປງແບບໃດ? ເອົາແປງໃດ? ລາຄາແປງໃດ? ລາຄາ 300,000 ນີ້ຫວາ? 300,000 ບໍ່? ໂອ້ ກໍບໍ່ມີ 300,000 ກະ ເພິ່ນຢາກໄດ້ແປງໃດ 300,000 ຖ້າມີເງິນ 300,000 ເພິ່ນຊິມາແປງໃຫ້. ໂອ້ ແບບນັ້ນ. ມັນເປັນໄດແບບໃດ? ໄດປຸ່ມບໍ່ ຫຼືວ່າໄດຕັ້ງຢູ່ເທິງ? ອັນ ໂຢ ມັນໄດຢູ່ເທິງພີ້ນະແລ້ວ. ໂອ້ ໄດຕັ້ງຢູ່ເທິງພີ້. ໂອ້ ແປງບໍ່ເປັນຊະ. ເຄີຍຕັ້ງຢູ່ລຸ່ມຕິ. ຖ້າໂຕຢູ່ລຸ່ມນັ້ນ ເຄີຍເຫັນຫຼາຍຄົນເພິ່ນແປງເພິ່ນຫຍັງ ນີ້ຢູ່. ອັນນີ້ນະ ຄຳພອງກໍວ່ານ້ຳລົງ ພອງກໍນ້ຳຈະຫຼໍ່ຢູ່ ກໍເບິດເປີດແລ້ວ ມັນບໍ່ຂຶ້ນ. ມັນຜິວຈັກ ຈັກ. ລອງເບິ່ງບໍ່ ລອງເບິ່ງບໍ່? ລອງໄດ້. ໄຟຍັງເຂົ້າຢູ່ບໍ່? ລອງບໍ່ນ້ອງເນາະ? ປິ່ນຢູ່ ປິ່ນນະ. ໄດ້ແລ້ວເນາະ. ປ້າລົງອັນ ປິ່ນນະ ເປີດໃຫ້ເຮົາເບິ່ງແດ່ປະ. ນ້ອງ ເຈົ້າ ພີ້ໄປເປີດຢູ່ພວກເຂົາພີ້ ເປີດ ຂໍອະນຸຍາດເດີ ຂໍອະນຸຍາດເດີ ດຽວເຮົາຊິເບິ່ງໃຫ້ ເບິ່ງ ມັນຜິວບໍ່ ຫຼືມັນເປັນແນວໃດ? ຈັກ ເບິ່ງໂລດ. ເພາະວ່າເພື່ອເພິ່ນຊິໄປຫິ້ວນ້ຳຫິ້ວໃນມານະ ພີ່ນ້ອງເນາະ. ກໍ ຢູ່ໃສ? ເປີດຢູ່ໃສ? ອໍ ອັນນີ້ບໍ່? ມາເບິ່ງດູຫັ້ນ. ນີ້ບໍ່? ເບິ່ງ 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 ເປີດເລີຍບໍ່? ຢ່າຟ້າວ ຢ່າຟ້າວ ອ້າຍລົງເບິ່ງໃກ້ໆກ່ອນ. ເປີດເບິ່ງມັນເນາະ. ໄດ້ບໍ່ ປ້າ? ແນວແຂງເດ້. ຈັບ ຈັບເລີຍ. ເຄີຍອ່ອຍຢູ່ບໍ່? ມອດກ່ອນເນາະ. ຄືນ້ຳໝົດນີ້. ເຈົ້າເຄີຍເອົານ້ຳຖອກລົງອ່ອຍບໍ່? ອ່ອຍກັນຈະລອຍຢູ່ ກໍມັນບໍ່ຂຶ້ນ. ບໍ່ຂຶ້ນແມ່ນບໍ່? ລູກຂ້ອຍມັນອ່ອຍນະ. ແຕ່ວ່ານ້ຳນີ້ມີບໍ່ຢູ່ນີ້ເນາະ? ເບິ່ງຫາ ຈັກ ທັງຫຍອກທັງອ່ອຍ ກໍມັນບໍ່ຂຶ້ນນີ້ໄດ໋. ໂອ້ຍ ເບົາວ່ອງໆຢູ່ແມ່ເອີຍ. ໂຍ ມັນບໍ່ໄດ້ອັນນັ້ນ. ບໍ່ແມ່ນນ້ຳມັນຫຼຸດແລ້ວບໍ່? ນ້ຳຕະເຫິງເລີຍ ໄປເຫັນເປີດມາຕະເຫິງເລີຍ. ນ້ຳບໍ່ມີໃນເຕົ້າແລ້ວ ຜິວ ພີ່ນ້ອງເນາະ. ຕາໃດລຸ້ນນີ້ນະແມ່ນຜິວ ຖ້າບໍ່ຜິວກໍແບບອັນອັດນ້ຳມັນນະ ທໍ່ອາດຈະແຕກບໍ່ຢູ່ລຸ່ມ ຫຼືວ່າມັນຊິມີອັນໂຕອັດນ້ຳຕ່າງຫາກໄດ໋ ພີ່ນ້ອງເນາະ. ອັດນ້ຳຕົ້ນລຸກໍຊິນີ້ ເພາະວ່າແຕ່ກ່ອນບ່າວຕ້າກໍເຄີຍໃຊ້ໄດຕັ້ງນີ້ແຫຼະ ຕ້ອງເອົານ້ຳມາຖອກລົງຫັ້ນຕະຫຼອດ. ດຳ ດຳບໍ່? ຄົນມັນແຮງດຳ ຄົນຂີ້ຮ້າຍແລ້ວເນາະ. ຕ້ອງເອົານ້ຳຖອກລົງ ພີ່ນ້ອງເນາະ ຈັ່ງຊິຂຶ້ນຊີ້ນະ. ບາງທີກໍເຂຍ່າ ເຂຍ່າເພິ່ນ ຫຼາຍແນວ ເພື່ອຊິໄດ້. ລອງເບິ່ງເນາະ ເພາະວ່າແມ່ເພິ່ນວ່າມີເງິນ 300,000 ແລ້ວຊ່າງເພິ່ນຊິມາເຮັດໃຫ້ ເພາະວ່າບ່າວຕ້າເອງກໍບໍ່ແມ່ນຊ່າງຫັ້ນນະ ກໍເລີຍແບບເດົາໆໄປ. ໄປນ້ອງຊະເນາະ ລົງມາພີ້ກໍໄດ້. ມື້ອື່ນເຈົ້າບໍ່ໄດ້ໄປໃສບໍ່ແມ່? ໂອ້ຍ ໄປໃສ? ບໍ່ໄດ້ໄປໃສເນາະ. ລົງເຮືອນ ຂຶ້ນເທິງເຮືອນນີ້ກໍຍາກນະ ເບິ່ງລາວເນາະ ນ້ອຍເນາະ. ໂອ້ ໄດ້ລົງອັນນັ້ນຂຶ້ນຢູ່ຫວາ? ຂຶ້ນໄດ້ ລົງໄດ້ສະບາຍຢູ່ບໍ່? ລົງເບິ່ງດູຊະ ເຈົ້າຊິລົງ. ຍາກນັ້ນແຫຼະ. ກໍດີ ເບິ່ງໄດ້ເດີ. ຕົກຄືໜຶ່ງເລີຍ ຕົກຄືໜຶ່ງແລ້ວບໍ່? ຍາມຝົນເດ້ ບໍ່ ວ່າເຫັນແມ່ລາວເທວຫັ້ນນະ ຕົກໃຈເລີຍພີ່ນ້ອງເນາະ. ຍາມຝົນເດ້ ມັນເຈັບນະນີ້ ມື່ນຢູ່. ຈະພາລົງມາເຮັດວິດກ່ອນ ລົງມາເຮັດວິດກ່ອນ. ໂອ້ຍ ໃສ່ເກີບກ່ອນ ເຮົາຂໍຖ່າຍຮູບແດ່. ຢືນຢູ່ກໍບໍ່ໄດ້. ຢືນກໍໄດ້ ຈັບໄມ້ຈັບເກາະຢູ່. ເອົາຄັກເດ້ ເຮີ້ຍ ລົ້ມເດ້. ຈັບໄມ້ເອົາ ຈັບໄມ້ເອົາ. ອ່ະ ດຽວອ້າຍພາໄປ ທ່ຽວຂຶ້ນທ່ຽວລົງແລ້ວກໍລຳບາກແລ້ວ. ໂອ້ຍ ໂອ້ ໄດ້ນອງກອງຂຶ້ນນັ້ນແຫຼະ ບັດຂຶ້ນກະ ມີແຕ່ວ່າວັນສຸກເດີ ຊຸມເຮົາຊິມາໃໝ່ເດີ ວັນສຸກຊິມາໃໝ່. ເຮົາມີເສື້ອຜ້າຊິມາໃຫ້ຢູ່. ສ່ວນບ່າວຈິດກະ ລາວວ່າວັນສຸກລາວນັດກັນກັບເຮົາ ລາວວ່າລາວຊິມາ. ມີແຕ່ຄືເວົ້າແຫຼະພີ່ນ້ອງເນາະ ຖ້າວ່າມີການຊ່ວຍເຫຼືອຫຍັງເຂົ້າມາກະຊິທ່ຽວເຂົ້າມາຫາຢູ່ພີ່ນ້ອງເນາະ ເພາະວ່າຕອນນີ້ທາງບ່າວຕ້າເອງກໍບໍ່ມີຫຍັງດອກພີ່ນ້ອງເນາະ. ກະມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມສະພາບເຮືອນຊານ ແລ້ວກໍຊີວິດການເປັນຢູ່ຂອງແມ່ລາວແບບໂຕຈິງນຳກັນເລີຍນະພີ່ນ້ອງເນາະ. ວ່າລາວຢູ່ແບບໃດ ແບບແມ່ນແທ້ບໍ່ ຈັ່ງໃດ ບໍ່ໄດ້ປຸງແຕ່ງຈັກດີ້ເລີຍນະພີ່ນ້ອງເນາະ. ດ້ານເຮືອນຊານລານແປ້ນລາວແບບເປະເດີມໆເລີຍ. ລົ້ມເດ້. ໂອ້ ລີພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະ ດຽວລູກກັບປ້າກ່ອນເດີ ຊະເດີ. ໂດຍ ເອົາ ສະບາຍດີຊະແມ່. ໂດຍ ໂດຍ ຢູ່ດີມີແຮງ ຢູ່ດີມີແຮງ. ດຽວມື້ວັນສຸກເຂົ້າມາໃໝ່. ໄປຊະ ເຮົາກັນເນາະ ຜູ້ນີ້ບັດແຮງປະເຮືອນຢູ່ລາວວ່າ. ຖືມານຳຢູ່ຕິ? ຮະ? ບໍ່ ບໍ່ໄດ້ຖືມາບໍ່? ບໍ່. ຮະ? ໂທລະສັບ ເລື່ອງເຮີເຮຢູ່ເຮືອນ ເຂົາປຸ້ນເດ້ເນາະ. ເອົາ ສະບາຍດີຊະນ້ອຍ. ໂດຍ ໂດຍ ເອົາ ສະບາຍດີນ້ອງລະ. ສະບາຍດີ. ໂດຍ ໄປ ໄປ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ ບາຍບາຍ.